ໃນວັນທີ 28 ກໍລະກົດ 2026 ເມືອງຈຳປາສັກໄດ້ຈັດພິທີປະກາດສ້າງຕັ້ງຫ້ອງການຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງຈຳປາສັກ ໂດຍມີທ່ານ ປອ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ ເປັນປະທານພິທີ ພ້ອມດ້ວຍບັນດາຜູ້ແທນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີໄດ້ປະກາດຂໍ້ຕົກລົງຮັບຮອງການສ້າງຕັ້ງຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງຈຳປາສັກ ແລະ ແຕ່ງຕັ້ງທ່ານ ວິໄລສັກ ສູນທອນ ເປັນຫົວໜ້າຄະນະ, ທ່ານນາງ ສັນທະນາພອນ ແກ້ວບັນດິດ ເປັນຮອງ, ພ້ອມທັງແຕ່ງຕັ້ງບຸກຄະລາກອນໃນຕຳແໜ່ງງານຕ່າງໆ ເພື່ອໃຫ້ກົງຈັກ ສາມາດດຳເນີນວຽກງານໄດ້ຢ່າງມີປະສິດທິຜົນ. ໂອກາດນີ້, ທ່ານ ປອ ອະລຸນໄຊ ສູນນະລາດ ໄດ້ເນັ້ນຕື່ມເຖິງຄວາມສຳຄັນຂອງການສ້າງຕັ້ງຫ້ອງການດັ່ງກ່າວ ວ່າຈະເປັນກົນໄກສຳຄັນໃນການປະສານງານ, ຕິດຕາມກວດກາ ແລະ ຮັບຟັງຄວາມຄິດເຫັນຂອງປະຊາຊົນ ເພື່ອນຳໄປສະເໜີຕໍ່ອົງການທີ່ກ່ຽວຂ້ອງ. ອັນເປັນການຍົກສູງຄຸນນະພາບການປະຕິບັດໜ້າທີ່ຂອງສະມາຊິກສະພາປະຊາຊົນ. ພາຍໃນພິທີຍັງໄດ້ມອບເງິນ 30 ລ້ານກີບ ເພື່ອສະໜັບສະໜູນການຈັດຕັ້ງ ແລະ ປະກອບພິທີເປີດຫ້ອງການຢ່າງເປັນທາງການ. ຢ່າລືມກົດໄລ, ກົດແຊ ແລະ ກົດ Subscribe ເພື່ອຕິດຕາມຂ່າວຕໍ່ໄປ. ທີ່ນີ້